ກ່າວໃຫ້ໄດ້ຍິນໄດ້ຟັງ, ເພາະວ່າພວກເຮົາທັງຫຼາຍກໍມີຄວາມປາດຖະໜາຄວາມສຸກ ຄວາມຈະເລີນໃນຊີວິດ, ຈຶ່ງສະແຫວງຫາເພື່ອສ້າງບຸນສ້າງກຸສົນ ອັນເປັນແນວທາງແຫ່ງການປະພຶດປະຕິບັດ. ເໝືອນກັບພະອົງໄດ້ບອກໄວ້ວ່າ ບຸນນີ້ເປັນຊື່ຂອງຄວາມສຸກ. ເມື່ອຕ້ອງການຄວາມສຸກກໍຕ້ອງສະແຫວງຫາບຸນທີ່ຖືກຕ້ອງ. ແຕ່ວ່າກ່ອນທີ່ເຮົາຈະສະແຫວງຫາໃຫ້ຖືກຕ້ອງ, ສິ່ງສຳຄັນກໍຕ້ອງອາໄສການສຶກສາ, ການຮຽນຮູ້ຕາມຄຳສອນຂອງພະອົງ ຂອງພຸດທະເຈົ້າ ທີ່ກ່າວໄວ້ດີແລ້ວນະ ນຳໄປປະພຶດປະຕິບັດ. ຖ້າເຮົາບໍ່ສຶກສາກໍຍາກທີ່ຊິເຂົ້າໃຈໃຫ້ຖືກຕ້ອງໄດ້. ເໝືອນກັບຈະຍົກເອົາພະສູດໜຶ່ງມາເວົ້າມາກ່າວໃນສະໄໝພຸດທະການ, ຄັ້ງທີ່ພະອົງໄດ້ປະທັບຢູ່ໃນພະເຊຕະວັນອາຮາມຂອງທ່ານອະນາຖະປິນດິກະເສດຖີ ໃນເມືອງສາວັດຖີ. ມີພາມຄົນໜຶ່ງຊື່ວ່າ ອຸກຄະຕະສະຣີລະ. ພາມຄົນນີ້ເພິ່ນກະກຽມມະຫາຍັນ, ກະກຽມຍັນໃຫຍ່. ຄຳວ່າຍັນນີ້ກໍເປັນຊື່ຂອງການທຳບຸນຫັ້ນແຫຼະ, ມະຫາຍັນ. ພະພຸດທະເຈົ້າກໍເອົາຄຳນີ້ມາໃຊ້ຄືກັນ, ຄຳວ່າຍັນ, ຍັນຍະ. ແຕ່ການກະທຳກໍຊິບໍ່ກົງກັນ ເໝືອນພວກພາມທີ່ເຂົາບູຊາຍັນ. ເມື່ອອຸກຄະຕະສະຣີລະພາມກະກຽມມະຫາຍັນໃຫຍ່ ເຊັ່ນວ່າມີງົວຜູ້ 500 ຕົວ ຖືກນຳເຂົ້າໄປຜູກໄວ້ທີ່ຫຼັກ ເພື່ອປະໂຫຍດໃນການບູຊາຍັນ, ແລະກໍລູກງົວຜູ້ອີກ 500 ຕົວ, ລູກງົວແມ່ 500 ຕົວ, ແບ້ 500 ຕົວ, ແກະ 500 ຕົວ, ນຳເຂົ້າໄປຜູກໄວ້ທີ່ຫຼັກ ເພື່ອປະໂຫຍດໃນການບູຊາຍັນ, ບໍ່ແມ່ນປະໂຫຍດແນວອື່ນ, ເພື່ອຊິບູຊາຍັນ, ເພື່ອຊິຂ້າ. ລວມແລ້ວ ຄືງົວຜູ້ 500, ລູກງົວຜູ້ 500, ລູກງົວແມ່ 500, ແບ້ 500, ແກະ 500, ລວມແລ້ວກໍ 2500 ຕົວ. ເຮົາລອງຄິດເບິ່ງວ່າ ຊິເອົາສັດຈຳນວນນີ້ມາຜູກໄວ້ເຖິງ 2500 ຕົວ ມັນຊິຂະໜາດໃດນະ, ຫຼາຍຂະໜາດໃດ? ຖ້າໄປຂ້າໝົດນີ້ ຄິດວ່າຊິສົມຄວນຢູ່. ເພິ່ນຈຶ່ງເອີ້ນວ່າມະຫາຍັນ. ຫຼັງຈາກນັ້ນ ພາມຈຶ່ງເຂົ້າໄປເຝົ້າພະພຸດທະເຈົ້າເຖິງທີ່ຢູ່, ໄດ້ສົນທະນາປາໄສ ພໍເປັນທີ່ບັນເທີງໃຈ, ພໍທີ່ເປັນທີ່ລະນຶກເຖິງກັນແລ້ວ ກໍນັ່ງໃນທີ່ສົມຄວນ, ກໍເລີຍຂາບທູນຖາມພະພຸດທະເຈົ້າວ່າ ພະໂຄດົມຜູ້ຈະເລີນ, ຂ້ານ້ອຍໄດ້ຟັງມາວ່າ ການກໍ່ໄຟ, ການປັກຫຼັກບູຊາຍັນ ຍ່ອມມີຜົນມາກ, ມີອານິສົງມາກ. ອັນນີ້ຄືພາມໄດ້ຂາບທູນພະພຸດທະເຈົ້າແນວນີ້. ຄືການກໍ່ໄຟ ໝາຍເຖິງວ່າດັງໄຟຫັ້ນແຫຼະ. ການປັກຫຼັກບູຊາຍັນ, ປັກຫຼັກກໍໝາຍເຖິງວ່າຫຼັກທີ່ຜູກສັດໄວ້ຫັ້ນແຫຼະ. ອັນນີ້ພາມໄດ້ຍິນມາວ່າມີຜົນຫຼາຍ, ມີອານິສົງຫຼາຍຫັ້ນນະ. ພະພຸດທະເຈົ້າກໍເລີຍຕອບວ່າ ເຮົາເອງກໍໄດ້ຍິນມາຄືກັນວ່າ ການກໍ່ໄຟ, ການປັກຫຼັກບູຊາຍັນ ຍ່ອມມີຜົນຫຼາຍ, ມີອານິສົງຫຼາຍ. ອັນນີ້ຄືຄຳຂອງພຸດທະເຈົ້າ, ເພິ່ນກໍບອກວ່າໄດ້ຍິນມາຄືກັນ. ອຸກຄະຕະສະຣີລະພາມກໍໄດ້ຖາມ, ໄດ້ກ່າວເປັນຄັ້ງທີສອງອີກ ວ່າພະພຸດທະເຈົ້າຊິກ່າວຢ້ຳຄຳເກົ່າບໍ່, ວ່າຂ້ານ້ອຍໄດ້ຍິນມາວ່າ ການກໍ່ໄຟ, ການປັກຫຼັກບູຊາຍັນ ຍ່ອມມີຜົນຫຼາຍ, ມີອານິສົງຫຼາຍ. ພະພຸດທະເຈົ້າກໍຕອບຄືເກົ່າວ່າ ເຮົາກໍໄດ້ຍິນມາເໝືອນກັນວ່າ ການກໍ່ໄຟ, ການປັກຫຼັກບູຊາຍັນ ຍ່ອມມີຜົນຫຼາຍ, ມີອານິສົງຫຼາຍ. ພາມກໍໄດ້ຖາມ, ກໍໄດ້ກ່າວເປັນຄັ້ງທີສາມອີກ ໃນລັກສະນະເກົ່ານະ. ພະພຸດທະເຈົ້າກໍຈະໄດ້ຕອບຄືເກົ່າວ່າ ເຮົາເອງກໍໄດ້ຍິນມາຄືກັນວ່າ ການກໍ່ໄຟ, ການປັກຫຼັກບູຊາຍັນ ຍ່ອມມີຜົນຫຼາຍ, ມີອານິສົງຫຼາຍ. ພາມກໍເລີຍເຂົ້າໃຈວ່າ ຄຳຂອງພະພຸດທະເຈົ້າກັບຂອງຕົນສົມກັນນະ, ເຂົ້າກັນໄດ້. ແຕ່ຄວາມຈິງແລ້ວກໍບໍ່ແມ່ນຄຳເຫັນຂອງພຸດທະເຈົ້ານະ, ເປັນແຕ່ພຽງເພິ່ນບອກວ່າ ໄດ້ຍິນມາຄືກັນຫັ້ນນະ ໄດ້ຍິນມາຈາກຜູ້ອື່ນພຸ້ນ. ເມື່ອພາມກ່າວວ່າຄຳຂອງພະໂຄດົມກັບຂອງຂ້ານ້ອຍຍ່ອມສົມກັນ ຫຼືວ່າເຂົ້າກັນໄດ້ ພະອານົນທີ່ວ່າຢູ່ໃນສະຖານທີ່ນັ້ນກໍເລີຍເຕືອນພາມວ່າ ພາມ ເຈົ້າບໍ່ຄວນຖາມພະຕະຖາຄົດໃຫ້ແນວນີ້ ວ່າການກໍ່ໄຟ ການປັກຫຼັກບູຊາຍັນຍ່ອມມີຜົນຫຼາຍ ມີອານິສົງຫຼາຍ ບໍ່ຄວນຖາມແນວນີ້ ຖາມພະຕະຖາຄົດ ຄວນຊິຖາມວ່າ ຂ້ານ້ອຍມີຈຸດປະສົງໃນການກໍ່ໄຟ ປັກຫຼັກບູຊາຍັນ ຂໍພະຕະຖາຄົດຈົ່ງໂປດຕັກເຕືອນຂ້ານ້ອຍ ສັ່ງສອນຂ້ານ້ອຍ ໃນເຫດທີ່ຊິເຮັດໃຫ້ເປັນໄປເພື່ອເກື້ອກູນ ເພື່ອຄວາມສຸກຕະຫຼອດກາລະນານເຖີນ ຄວນຊິຖາມແນວນີ້ນະ. ອຸຄະຕະສະຣີລະພາມກໍຈຶ່ງໄດ້ຖາມຕາມທີ່ພະອານົນໄດ້ບອກ ແລະ ແນະນຳ ຖາມພະຕະຖາຄົດ ຖາມພະພຸດທະເຈົ້າວ່າ ຂ້ານ້ອຍມີຈຸດປະສົງຈະກໍ່ໄຟ ຈະປັກຫຼັກບູຊາຍັນ ຂໍໃຫ້ພະໂຄດົມໂປດຕັກເຕືອນ ໂປດສັ່ງສອນຂ້ານ້ອຍ ໃນເຫດທີ່ຈະເປັນໄປເພື່ອເກື້ອກູນ ເພື່ອຄວາມສຸກແກ່ຂ້ານ້ອຍຕະຫຼອດກາລະນານເຖີນ. ພະພຸດທະເຈົ້າກໍເລີຍກ່າວຕໍ່ພາມວ່າ ພາມ ບຸກຄົນເມື່ອຈະກໍ່ໄຟ ປັກຫຼັກບູຊາຍັນ ຍ່ອມເງືອດສາດຕາສາມຊະນິດ ທີ່ເປັນອະກຸສົນ ມີທຸກເປັນກຳໄລ ມີທຸກເປັນຜົນ. ສາດຕາໝາຍເຖິງວັດຖຸມີຄົມຫັ້ນແຫຼະ ເງືອດສາດຕາ ເງືອດວັດຖຸມີຄົມ ໝາຍເຖິງວ່າຍົກຫັ້ນນະ ຍົກສາດຕາສາມປະການ ການທີ່ຊິກໍ່ໄຟປັກຫຼັກບູຊາຍັນແນວນັ້ນຫັ້ນນະ ຄືບຸກຄົນເມື່ອຈະກໍ່ໄຟປັກຫຼັກບູຊາຍັນ ກໍຍ່ອມຄິດກ່ອນຫັ້ນນະ ສາດຕາສາມຊະນິດນັ້ນມີອີ່ຫຍັງແດ່? ສາດຕາໝາຍເຖິງວັດຖຸມີຄົມສາມຊະນິດ ສາມປະການນັ້ນມີຫຍັງ? ຄື ໜຶ່ງ ສາດຕາທາງກາຍ, ສອງ ສາດຕາທາງວາຈາ, ສາມ ສາດຕາທາງໃຈ. ສະແດງວ່າການທີ່ຊິກໍ່ໄຟປັກຫຼັກບູຊາຍັນນະ ເງືອດສາດຕາສາມຢ່າງນີ້ ວັດຖຸມີຄົມທາງກາຍ ທາງວາຈາ ແລະ ທາງໃຈ. ຄືບຸກຄົນເມື່ອຈະກໍ່ໄຟປັກຫຼັກບູຊາຍັນ ປະການທຳອິດກໍຍ່ອມຄິດວ່າຊິຂ້າງົວຜູ້ເທົ່ານີ້ຕົວ ເພື່ອປະໂຫຍດແກ່ການບູຊາຍັນ, ຊິຂ້າລູກງົວຜູ້ເທົ່ານີ້ຕົວ ເພື່ອປະໂຫຍດແກ່ການບູຊາຍັນ. ຄິດວ່າຊິຂ້າລູກງົວແມ່ ແກະ ແບ້ເທົ່ານີ້ຕົວ ເພື່ອປະໂຫຍດໃນການບູຊາຍັນ ກໍຕ້ອງຄິດກ່ອນຫັ້ນນະ ວ່າຊິຂ້າສັດຢ່າງນີ້ຢ່າງນີ້. ຄິດວ່າຈະທຳບຸນ ແຕ່ກັບທຳສິ່ງທີ່ບໍ່ເປັນບຸນ, ຄິດວ່າຈະທຳກຸສົນ ແຕ່ຄິດໄປທຳອະກຸສົນ, ຄິດວ່າຈະສະແຫວງຫາທາງສຸຄະຕິ ແຕ່ເປັນການສະແຫວງຫາທາງທຸຄະຕິ. ນີ້ຄືການເງືອດສາດຕາທາງກາຍ ທາງໃຈ ເປັນປະການທີໜຶ່ງ ເປັນປະການທີໜຶ່ງ ທີ່ເປັນອະກຸສົນ ມີທຸກເປັນກຳໄລ ມີທຸກເປັນວິບາກ. ອັນຄວາມຄິດນັ້ນແຫຼະ ຖືວ່າຄິດວ່າຊິທຳບຸນ ແຕ່ວ່າບໍ່ຖືກບຸນ, ຄິດວ່າຊິທຳກຸສົນ ແຕ່ໄປຖືກອະກຸສົນ, ຄິດວ່າຊິສະແຫວງຫາທາງທີ່ດີນະ ສຸຄະຕິ ແຕ່ໄປສະແຫວງຫາທາງທຸຄະຕິ ຄືທາງບໍ່ດີ. ຕ້ອງຄິດກ່ອນ. ອັນນັ້ນຄືສາດຕາທາງໃຈເປັນປະການທີໜຶ່ງ ທີ່ເປັນອະກຸສົນຫັ້ນນະ ເປັນໄປຄືທາງບໍ່ດີ ແລ້ວກໍທຸກ ຜົນກໍຄືມີທຸກເປັນກຳໄລ ມີທຸກເປັນຜົນ ເປັນໄປທາງບໍ່ດີ. ແລະຕໍ່ມາອີກ ບຸກຄົນເມື່ອຈະກໍ່ໄຟປັກຫຼັກບູຊາຍັນ ກໍຍ່ອມສັ່ງ ຄືກ່າວຫັ້ນນະ ກ່າວອອກມາທາງວາຈາ ຫຼືຊິສັ່ງຄົນອື່ນກໍໄດ້ວ່າ ຕ້ອງຂ້າງົວຜູ້ເທົ່ານີ້ຕົວ ເພື່ອປະໂຫຍດແກ່ການບູຊາຍັນ, ຕ້ອງຂ້າລູກງົວຜູ້ເທົ່ານີ້ຕົວ, ຂ້າລູກງົວແມ່ເທົ່ານີ້ຕົວ, ຂ້າແບ້ເທົ່ານີ້ຕົວ, ຂ້າແກະເທົ່ານີ້ຕົວ ເພື່ອປະໂຫຍດໃນການບູຊາຍັນ. ກໍຄືກ່າວຫັ້ນນະ ກ່າວອອກມາທາງວາຈາ ຫຼືສັ່ງບຸກຄົນອື່ນກໍໄດ້. ການທີ່ກ່າວແນວນີ້ ຄືຄິດວ່າຊິທຳບຸນ ແຕ່ໄປທຳສິ່ງທີ່ບໍ່ເປັນບຸນ ຕ້ອງຄິດຄືກັນເມື່ອກ່າວອອກມາ. ຄິດວ່າຊິທຳກຸສົນ ແຕ່ໄປທຳອະກຸສົນ. ຄິດວ່າຊິສະແຫວງຫາທາງສຸຄະຕິຄືທາງດີ ແຕ່ໄປເປັນການສະແຫວງຫາທາງທຸກຄະຕິຄືທາງບໍ່ດີ. ອັນນີ້ຄືການເງືອດສາດຕາທາງວາຈາທີ່ເປັນອະກຸສົນ. ມີທຸກເປັນກຳໄລ ມີທຸກເປັນຜົນ. ເປັນການເງືອດສາດຕາປະການທີສອງນີ້ແຫຼະ ທາງວາຈາ. ບາດນີ້ປະການທີສາມ ບຸກຄົນເມື່ອຈະກໍ່ໄຟປັກຫຼັກບູຊາຍັນ, ກ່ອນທີ່ຊິບູຊາຍັນ ກໍຕ້ອງລົງມືດ້ວຍຕົນເອງກ່ອນ. ຕົນເອງລົງມືກ່ອນໃນການຂ້ານະ ອາດຊິຂ້າງົວຜູ້ເທົ່ານີ້ຕົວ ລູກງົວຜູ້ເທົ່ານີ້ຕົວ ລູກງົວແມ່ເທົ່ານີ້ຕົວ ແບ້ເທົ່ານີ້ຕົວ ແກະເທົ່ານີ້ຕົວ ເພື່ອປະໂຫຍດໃນການບູຊາຍັນ. ອັນນີ້ຄືທຳດ້ວຍຕົນເອງນະ. ການກະທຳແນວນີ້ ຄິດວ່າຊິທຳບຸນ ແຕ່ໄປທຳສິ່ງທີ່ບໍ່ເປັນບຸນນະ, ຄິດວ່າຈະທຳກຸສົນ ແຕ່ກັບໄປທຳສິ່ງທີ່ເປັນອະກຸສົນ. ຄິດວ່າຊິສະແຫວງຫາສຸຄະຕິ ຫຼືໄປສູ່ທາງດີ ແຕ່ເປັນການສະແຫວງຫາທາງທຸກຄະຕິ ທີ່ເປັນອະກຸສົນແຫຼະ ທຳແນວນີ້ ມີທຸກເປັນກຳໄລ ມີທຸກເປັນຜົນ. ນີ້ຄືການເງືອດສາດຕາທາງກາຍ ເປັນປະການທີສາມ ທີ່ເປັນອະກຸສົນ ມີທຸກເປັນກຳໄລ ມີທຸກເປັນຜົນ. ອັນນີ້ກໍສະແດງວ່າ ເມື່ອພິຈາລະນາເບິ່ງໃນເລື່ອງນີ້ນະ ສາດຕາທາງກາຍ ທາງວາຈາ ແລະ ທາງໃຈ. ທາງກາຍຄືໄດ້ທຳໂດຍຕົນເອງ, ທາງວາຈາຄືໄດ້ກ່າວໄດ້ສັ່ງ, ທາງໃຈຄືໄດ້ຄິດ. ເມື່ອນ້ອມມາໃນຕົວຂອງເຮົາ ຄິດວ່າຫຼາຍໆຄົນທີ່ໄດ້ເງືອດສາດຕາໄປແລ້ວນະ ທາງກາຍ ທາງວາຈາ ທາງໃຈ ບໍ່ຫຼາຍກໍໜ້ອຍ ສະແດງວ່າເຮົາສະແຫວງຫາທາງທີ່ຜິດແລ້ວນະ ຢ່າງທີ່ພະອົງໄດ້ບອກໄວ້ວ່າ ຄິດວ່າຊິທຳບຸນ ແຕ່ໄປທຳສິ່ງທີ່ບໍ່ເປັນບຸນ. ຄິດວ່າຊິທຳກຸສົນ ແຕ່ກໍທຳສິ່ງທີ່ເປັນອະກຸສົນ. ຄິດວ່າຊິສະແຫວງຫາທາງສຸຄະຕິ ແຕ່ເປັນການສະແຫວງຫາທາງທຸກຄະຕິ. ກໍໜ້າຄິດ. ພະພຸດທະອົງຈຶ່ງວ່າ ການທີ່ທຳແນວນັ້ນເປັນການເງືອດສາດຕາສາມຊະນິດນີ້ ທີ່ມີທຸກ ທີ່ເປັນອະກຸສົນ ມີທຸກເປັນກຳໄລ ມີທຸກເປັນຜົນ. ພະອົງກໍເລີຍກ່າວຕໍ່ໄປວ່າ ພຣາມ ໄຟສາມປະການນີ້ ເປັນສິ່ງທີ່ຄວນລະ ຄວນເວັ້ນ ບໍ່ຄວນເສບ. ໄຟສາມປະການ ພາສາບາລີວ່າ ອັກຄິ ອັກຄິແປວ່າໄຟ. ສາມປະການ ເພິ່ນໃຫ້ລະໃຫ້ເວັ້ນ ບໍ່ຄວນເສບ. ສາມປະການມີຫຍັງແດ່? ຄື ໜຶ່ງ ລາຄັກຄິ ໄຟຄືລາຄະ. ສອງ ໂທສັກຄິ ໄຟຄືໂທສາ. ສາມ ໂມຫັກຄິ ໄຟຄືໂມຫະ. ອັນນີ້ຄືໄຟສາມປະການ. ເປັນສິ່ງທີ່ຄວນລະຄວນເວັ້ນ ບໍ່ຄວນເສບ. ເພາະເຫດໃດ ລາຄະກິ ຫຼືວ່າໄຟຄືລາຄະ ຈຶ່ງເປັນສິ່ງທີ່ຄວນເວັ້ນ ຄວນລະຄວນເວັ້ນ ບໍ່ຄວນເສບ? ຄືລາຄະ ແປວ່າຄວາມກຳໜັດ. ເປັນຫຍັງຈຶ່ງລະຫັ້ນນະ? ຄືມັນມີໂທດຢູ່ວ່າ ບຸກຄົນຜູ້ມີລາຄະ ຫຼືຄວາມກຳໜັດ ຖືກຄວາມກຳໜັດຄອບງຳຈິດໃຈ, ຖືກຄວາມກຳໜັດກຸມລຸມຈິດໃຈແລ້ວ ຍ່ອມປະພຶດຊົ່ວທາງກາຍ, ຍ່ອມປະພຶດຊົ່ວທາງວາຈາ, ຍ່ອມປະພຶດຊົ່ວທາງໃຈ. ຄັນປະພຶດຊົ່ວທາງກາຍ, ທາງວາຈາ, ທາງໃຈແລ້ວ, ເມື່ອຕາຍໄປ ຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ດັ່ງນັ້ນ ໄຟຄືລາຄະ ຈຶ່ງເປັນສິ່ງທີ່ຄວນລະຄວນເວັ້ນ ບໍ່ຄວນເສບ. ອັນນີ້ຄືໂທດ, ໂທດຂອງລາຄະຄືຄວາມກຳໜັດ, ມັນເປັນໄຟທີ່ເຜົາໄໝ້ໃຫ້ພວກເຮົາປະພຶດບໍ່ດີ ທາງກາຍ, ທາງວາຈາ, ທາງໃຈ. ເມື່ອຕາຍໄປແລ້ວກໍເປັນເຫດເປັນປັດໄຈໃຫ້ເຮົາໄປເກີດໃນອະບາຍ, ທຸກຄະຕິ, ວິນິບາດ, ນະລົກ, ໄປເກີດໃນສະຖານທີ່ທີ່ບໍ່ດີ. ພະອົງຈຶ່ງໃຫ້ລະໃຫ້ເວັ້ນ ບໍ່ຄວນເສບໄຟກອງນີ້. ປະການຕໍ່ມາ ໂທສັກກິ ໄຟຄືໂທສະ. ເພາະເຫດໃດຈຶ່ງເປັນສິ່ງທີ່ຄວນລະຄວນເວັ້ນ ບໍ່ຄວນເສບ? ເພາະບຸກຄົນຜູ້ມີໂທສະ ຖືກໂທສະຄອບງຳ, ມີຈິດຖືກໂທສະກຸມລຸມແລ້ວ ຍ່ອມປະພຶດຊົ່ວທາງກາຍ, ຍ່ອມປະພຶດຊົ່ວທາງວາຈາ, ຍ່ອມປະພຶດຊົ່ວທາງໃຈ. ຄັນປະພຶດຊົ່ວທາງກາຍ, ທາງວາຈາ, ທາງໃຈແລ້ວ, ເມື່ອຕາຍໄປກໍຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ສະນັ້ນ ໄຟຄືໂທສະນີ້ ເປັນສິ່ງທີ່ຄວນລະຄວນເວັ້ນ ບໍ່ຄວນເສບ. ອັນນີ້ກໍເປັນໄຟຄືກັນ, ໂທສະ ຄືຄວາມຮ້າຍ, ຄວາມຮ້າຍ ຄວາມໂຫດນີ້ແຫຼະ ໂທສະ. ມັນເປັນໄຟທີ່ເຜົາໄໝ້ຈິດໃຈຂອງສັດໂລກໃຫ້ຮ້ອນ, ມັນຈຶ່ງມີໂທດຫຼາຍ, ເປັນເຫດໃຫ້ສັດໂລກກະທຳບໍ່ດີ ທາງກາຍ ທາງວາຈາ ທາງໃຈ. ເມື່ອຕາຍໄປກໍຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ມັນມີໂທດເຖິງຂະໜາດນີ້. ຕໍ່ມາອີກ, ເພາະເຫດໃດໄຟຄືໂມຫະ ຈຶ່ງເປັນສິ່ງທີ່ຄວນລະຄວນເວັ້ນ ບໍ່ຄວນເສບ? ໂມຫັກກິ ໄຟຄືໂມຫະນີ້ ເປັນຫຍັງຈຶ່ງໃຫ້ລະໃຫ້ເວັ້ນ ບໍ່ຄວນເສບ? ອັນນີ້ພະອົງກໍໄດ້ກ່າວວ່າ ບຸກຄົນຜູ້ມີໂມຫະ ຖືກໂມຫະຄອບງຳ ຖືກໂມຫະກຸມລຸມແລ້ວ ຈິດໃຈຂອງເຮົານີ້ ກໍຍ່ອມເປັນເຫດໃຫ້ປະພຶດຊົ່ວທາງກາຍ, ທາງວາຈາ ແລະ ທາງໃຈ. ຄັນປະພຶດຊົ່ວທາງກາຍ, ທາງວາຈາ ແລະ ທາງໃຈແລ້ວ, ເມື່ອຕາຍໄປ ຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ສະນັ້ນ ໄຟຄືໂມຫະນີ້ ເປັນສິ່ງທີ່ຄວນລະຄວນເວັ້ນ ບໍ່ຄວນເສບ. ກໍມີໂທດ, ມີໂທດຫຼາຍ ເໝືອນໄຟລາຄະ, ໄຟໂທສະ, ໄຟໂມຫະ ສາມປະການ. ມີໂທດຫຼາຍຢ່າງທີ່ກ່າວໄປ ທຸກໆກອງໃນສາມຢ່າງນີ້ ສາມາດໃຫ້ເຮົາໄດ້ໄປເກີດໃນອະບາຍ, ທຸກຄະຕິ, ວິນິບາດໄດ້. ແມ້ນແຕ່ໃນປັດຈຸບັນດຽວນີ້ ເຮົາກໍຍັງມີຄວາມທຸກຢູ່ແລ້ວນະ ເພາະໄຟເຫຼົ່ານີ້ມັນເຜົາເຮົາ. ຂຶ້ນຊື່ວ່າໄຟແລ້ວ ມັນກໍຕ້ອງເປັນສິ່ງທີ່ເຮັດໃຫ້ຮ້ອນ ເປັນໄຟພາຍໃນ ຮ້ອນ ຮ້ອນໄປໝົດຫັ້ນແຫຼະ ທຸກສິ່ງທຸກຢ່າງທີ່ມີເຫດປັດໄຈເກີດຂຶ້ນ ມັນເປັນສິ່ງທີ່ຮ້ອນ. ເໝືອນກັບພະອົງໄດ້ສະແດງໄວ້ຢູ່ໃນພະສູດໜຶ່ງວ່າ ສິ່ງທັງປວງເປັນຂອງຮ້ອນ. ແມ່ນຫຍັງສິ່ງທັງປວງເປັນຂອງຮ້ອນ? ພະອົງໄດ້ກ່າວໄວ້ວ່າ ຕາເປັນຂອງຮ້ອນ, ຮູບທັງຫຼາຍເປັນຂອງຮ້ອນ, ຄວາມຮູ້ແຈ້ງທາງຕາເປັນຂອງຮ້ອນ, ຜັດສະທີ່ເກີດທາງຕາເປັນຂອງຮ້ອນ, ເວທະນາທີ່ເປັນສຸກ ຫຼື ເປັນທຸກ ຫຼື ບໍ່ທຸກບໍ່ສຸກ ທີ່ອາໄສຕາເປັນປັດໄຈເກີດຂຶ້ນ ກໍເປັນຂອງຮ້ອນ. ຮ້ອນເພາະສິ່ງໃດ? ພະອົງວ່າຮ້ອນເພາະໄຟຄືລາຄະ, ໄຟຄືໂທສະ, ໄຟຄືໂມຫະ, ຮ້ອນເພາະຄວາມເກີດ, ຄວາມແກ່ ແລະ ຄວາມຕາຍ, ຮ້ອນເພາະຄວາມໂສກເສົ້າ, ຄວາມຮ້ອງໄຫ້ຮ່ຳໄຫ້, ຄວາມບໍ່ສະບາຍກາຍ, ຄວາມບໍ່ສະບາຍໃຈ, ຄວາມຄັບແຄ້ນໃຈທັງຫຼາຍ. ອັນນີ້ຄືເປັນສິ່ງທີ່ຮ້ອນ. ກໍສະແດງວ່າມັນກໍມາຈາກໄຟສາມປະການດັ່ງກ່າວຫັ້ນແຫຼະ ລາຄະ ໂທສະ ໂມຫະ. ສ່ວນທາງຫູກໍຄືກັນ ກໍຮ້ອນໄປໝົດ, ຫູກໍຮ້ອນ, ສຽງກໍຮ້ອນ, ຄວາມຮູ້ແຈ້ງທາງຫູກໍຮ້ອນ, ຜັດສະທາງຫູກໍຮ້ອນ. ຫຼືວ່າເວທະນາຄືຄວາມຮູ້ສຶກເປັນສຸກເປັນທຸກ ຫຼືບໍ່ທຸກບໍ່ສຸກ ທີ່ອາໄສປັດໄຈທາງຫູເກີດຂຶ້ນກໍເປັນຂອງຮ້ອນ. ພະອົງກໍຍັງໄດ້ກ່າວໃນລັກສະນະເກົ່າ, ຮ້ອນເພາະໄຟຄືລາຄະ ໂທສະ ໂມຫະ, ຮ້ອນເພາະຄວາມເກີດ ຄວາມແກ່ ຄວາມຕາຍ ຄວາມໂສກເສົ້າ ຄວາມຮ້ອງໄຫ້ຮ່ຳໄຫ້ ຄວາມທຸກກາຍ ຄວາມທຸກໃຈ ຄວາມຄັບແຄ້ນໃຈທັງຫຼາຍ, ຮ້ອນເພາະສິ່ງເຫຼົ່ານີ້. ທາງດັງກໍເໝືອນກັນ, ດັງເປັນຂອງຮ້ອນ, ກິ່ນທັງຫຼາຍກໍເປັນຂອງຮ້ອນ, ຄວາມຮູ້ແຈ້ງທາງດັງເປັນຂອງຮ້ອນ, ສຳຜັດທາງດັງເປັນຂອງຮ້ອນ, ເວທະນາຄືຄວາມຮູ້ສຶກເປັນສຸກເປັນທຸກ ຫຼືບໍ່ທຸກບໍ່ສຸກ ທີ່ອາໄສປັດໄຈເກີດຂຶ້ນທາງດັງເປັນຂອງຮ້ອນ. ກໍຮ້ອນເພາະຫຍັງ? ກໍຮ້ອນເພາະໄຟອັນເກົ່າຫັ້ນລະ, ໄຟລາຄະ ໂທສະ ໂມຫະ, ຮ້ອນເພາະຄວາມເກີດ ຄວາມແກ່ ຄວາມຕາຍ, ຮ້ອນເພາະຄວາມໂສກເສົ້າ ຄວາມຮ້ອງໄຫ້ຮ່ຳໄຫ້, ຄວາມທຸກກາຍ ຄວາມທຸກໃຈ ຄວາມຄັບແຄ້ນໃຈທັງຫຼາຍ, ໃຫ້ຮ້ອນມາຈາກສິ່ງເຫຼົ່ານີ້. ສ່ວນທາງລີ້ນ, ລີ້ນນີ້ກໍເປັນຂອງຮ້ອນ, ລົດ ຄືລົດຊາດອາຫານກໍເປັນຂອງຮ້ອນ, ຄວາມຮູ້ແຈ້ງລົດກໍເປັນຂອງຮ້ອນ, ສຳຜັດທາງລີ້ນກໍເປັນຂອງຮ້ອນ, ເວທະນາຄືຄວາມຮູ້ສຶກເປັນສຸກເປັນທຸກ ຫຼືບໍ່ທຸກບໍ່ສຸກ ທີ່ອາໄສປັດໄຈເກີດຂຶ້ນທາງລີ້ນກໍເປັນຂອງຮ້ອນ. ຮ້ອນເພາະຫຍັງ? ກໍຮ້ອນເພາະໄຟອັນເກົ່ານັ້ນລະ, ໄຟລາຄະ ໂທສະ ໂມຫະ, ຮ້ອນເພາະຄວາມເກີດ ຄວາມແກ່ ຄວາມຕາຍ, ຮ້ອນເພາະຄວາມໂສກເສົ້າ ຄວາມຮ້ອງໄຫ້ຮ່ຳໄຫ້, ຄວາມທຸກກາຍ ຄວາມທຸກໃຈ ຄວາມຄັບແຄ້ນໃຈທັງຫຼາຍ. ສ່ວນທາງກາຍກໍຮ້ອນຄືກັນ, ກາຍເປັນຂອງຮ້ອນ, ໂຜດທັບພະຄືສິ່ງທີ່ກະທົບກາຍເປັນຂອງຮ້ອນ, ຄວາມຮູ້ແຈ້ງທາງກາຍເປັນຂອງຮ້ອນ, ສຳຜັດທາງກາຍເປັນຂອງຮ້ອນ, ເວທະນາເປັນສຸກເປັນທຸກ ຫຼືບໍ່ທຸກບໍ່ສຸກ ອາໄສປັດໄຈເກີດຂຶ້ນທາງກາຍເປັນຂອງຮ້ອນ. ຮ້ອນເພາະສິ່ງໃດ? ກໍຮ້ອນເພາະໄຟກອງເກົ່ານີ້ແຫຼະ, ໄຟຄືລາຄະ ໂທສະ ໂມຫະ, ຮ້ອນເພາະຄວາມເກີດ ຄວາມແກ່ ຄວາມຕາຍ, ຮ້ອນເພາະຄວາມໂສກເສົ້າ ຄວາມຮ້ອງໄຫ້ຮ່ຳໄຫ້, ຄວາມບໍ່ສະບາຍກາຍ ຄວາມບໍ່ສະບາຍໃຈ, ຄວາມຄັບແຄ້ນໃຈທັງຫຼາຍ, ຮ້ອນເພາະສິ່ງເຫຼົ່ານີ້. ແລະສ່ວນທາງໃຈ ມະໂນ ຫຼືວ່າມະນະນີ້ ໃຈກໍເປັນຂອງຮ້ອນ, ທຳມະ ຄືອາລົມທາງໃຈກໍເປັນຂອງຮ້ອນ, ຄວາມຮູ້ແຈ້ງທາງໃຈກໍເປັນຂອງຮ້ອນ, ສຳຜັດທາງໃຈເປັນຂອງຮ້ອນ, ເວທະນາຄືຄວາມຮູ້ສຶກເປັນສຸກເປັນທຸກ ຫຼືບໍ່ທຸກບໍ່ສຸກ ອາໄສປັດໄຈເກີດຂຶ້ນທາງໃຈ ກໍເປັນຂອງຮ້ອນ. ຮ້ອນເພາະສິ່ງໃດ? ຮ້ອນເພາະໄຟຄືລາຄະ ໂທສະ ໂມຫະ, ຮ້ອນເພາະຄວາມເກີດ ຄວາມແກ່ ຄວາມຕາຍ ຄວາມໂສກເສົ້າ ຄວາມຮ້ອງໄຫ້ຮ່ຳໄຫ້ ຄວາມທຸກກາຍ ຄວາມທຸກໃຈ ຄວາມຄັບແຄ້ນໃຈທັງຫຼາຍ. ອັນນີ້ຄືໃຫ້ເຫັນວ່າມັນເປັນຂອງຮ້ອນ ມີແຕ່ແນວຮ້ອນ. ດັ່ງນັ້ນ ພະພຸດທະເຈົ້າຢູ່ໃນພະສູດນີ້ ເພິ່ນຈຶ່ງໃຫ້ລະເວັ້ນ ເປັນສິ່ງທີ່ຄວນລະຄວນເວັ້ນ ບໍ່ຄວນເສບ ໄຟສາມກອງ ຄືລາຄະ ໂທສະ ໂມຫະ. ແຕ່ຕໍ່ມາບາດນີ້ ມີໄຟອີກສາມກອງ ເປັນສິ່ງທີ່ຄວນສັກກາລະ ເຄົາລົບ ນັບຖື ບູຊາ ບໍລິຫານໃຫ້ຢູ່ເປັນສຸກໂດຍຊອບ. ໄຟສາມຢ່າງ ສາມປະການ ຕ່າງກັບໂຕກ່ອນ. ສາມປະການມີຫຍັງແດ່? ຄື ໜຶ່ງ ອາຫຸເນຍຍັກຄິ ໄຟຄືອາຫຸເນຍະ. ສອງ ຄະຫະປະຕັກຄິ ໄຟຄືຄະຫະບໍດີ. ສາມ ທັກຂິນະຍັກຄິ ໄຟຄືທັກຂິນາ. ຄຳວ່າໄຟຄືອາຫຸເນຍຍັກຄິ ເປັນແນວໃດ? ຄຳວ່າອາຫຸເນຍຍັກ ອາຫຸເນຍະນີ້ ເປັນໄຟ ຄືເພິ່ນວ່າ ລູກ ຫຼືວ່າບຸດໃນໂລກນີ້ຍ່ອມມີມານດາບິດາ ນີ້ເອີ້ນວ່າອາຫຸເນຍຍັກຄິ. ຂໍ້ນັ້ນເພາະເຫດໃດ? ເພາະວ່າລູກ ຫຼືວ່າບຸດຍ່ອມເກີດມາຈາກມານດາບິດາ. ສະນັ້ນ ອາຫຸເນຍຍັກຄິ ຈຶ່ງເປັນສິ່ງທີ່ຄວນສັກກາລະ ເຄົາລົບບູຊາ ເຄົາລົບນັບຖືບູຊາ ບໍລິຫານໃຫ້ຢູ່ເປັນສຸກໂດຍຖືກຕ້ອງ ກໍຄືມານດາບິດາແຫຼະ ເປັນໄຟ ຊື່ວ່າອາຫຸເນຍຍັກຄິ. ເພາະວ່າເພິ່ນວ່າເປັນບຸກຄົນທີ່ຄວນສັກກາລະ ເຄົາລົບນັບຖືບູຊາ ແລະກໍບໍລິຫານໃຫ້ຢູ່ເປັນສຸກໂດຍຊອບ ເພາະວ່າບຸດ ຫຼືວ່າລູກນີ້ຕ້ອງເກີດມາຈາກມານດາບິດາ ຈາກແມ່ຈາກພໍ່ ອາໄສແມ່ອາໄສພໍ່ເກີດຂຶ້ນ ຕ້ອງເຄົາລົບ ຕ້ອງເຮັດໃຫ້ຖືກຕ້ອງ ກະທຳໜ້າທີ່ຂອງຄວາມເປັນລູກຕໍ່ມານດາບິດາໃຫ້ຖືກຕ້ອງ. ຖ້າເຮັດບໍ່ຖືກ ໄຟກໍຊິໄໝ້ ຄືມານດາບິດາ ເຮັດໃຫ້ລູກໄດ້ຮັບໂທດ ໄດ້ຮັບໄພ ກໍຄືເປັນບາບກຳ ຖ້າກະທຳບໍ່ດີຕໍ່ມານດາບິດາ ກໍຄືມີໂທດຫຼາຍຫັ້ນແຫຼະ ຄິດໃສ່ວ່າເປັນໄຟນະ. ຖ້າກະທຳດີຖືກຕ້ອງຕາມໜ້າທີ່ຂອງຄວາມເປັນລູກຕໍ່ແມ່ຕໍ່ພໍ່ ກໍຍ່ອມປະສົບສິ່ງທີ່ເປັນບຸນເປັນອັນມາກ ປະສົບບຸນຫຼາຍ ຖ້າປະຕິບັດຖືກ. ປະຕິບັດບໍ່ຖືກກໍຖືວ່າປະສົບບາບຫຼາຍ ມີໂທດຫຼາຍ. ສົມກັບພະອົງໄດ້ບອກໄວ້ວ່າ ເປັນອາຫຸເນຍຍັກຄິ ຄືເປັນໄຟທີ່ຄວນສັກກາລະ ເຄົາລົບນັບຖືບູຊາ ບໍລິຫານໃຫ້ຢູ່ເປັນສຸກໂດຍຊອບ. ແຕ່ບາງພະສູດ ພະອົງກໍໄດ້ປຽບມານດາບິດານີ້ເປັນພົມຂອງລູກ ເປັນເທວະດາຜູ້ທຳອິດຂອງລູກ ເປັນອາຈານຄົນທຳອິດຂອງລູກ ແລະກໍເປັນອາຫຸເນຍຍະບຸກຄົນ ຄືບຸກຄົນທີ່ຄວນສັກກາລະ ເຄົາລົບນັບຖືບູຊານີ້ແຫຼະ ຢ່າງທີ່ກ່າວມາ. ເພິ່ນປຽບໃສ່ສູງຂະໜາດນັ້ນຫັ້ນນະ ເພາະມານດາມີຄຸນຕໍ່ລູກຫຼາຍນະ ເໝືອນກັບພົມ ຄືເພິ່ນມີທຳມະວ່າມີເມດຕາ ມີກະລຸນາ ມີມຸທິຕາ ມີອຸເບກຂາ ເໝືອນກັບພວກພົມນະ ມີທຳມະເຫຼົ່ານີ້ຕໍ່ລູກນະ ເພິ່ນຈຶ່ງປຽບແນວນັ້ນ. ແລ້ວກໍປຽບໃສ່ເທວະດາຜູ້ທຳອິດ ເທວະດາກໍຍ່ອມເຝົ້າດູແລ ເໝືອນກັບແມ່ພໍ່ດູແລລູກ ແລ້ວກໍເປັນອາຈານຄົນທຳອິດ ຄືສອນລູກກ່ອນກວ່າບຸກຄົນອື່ນ ຈຶ່ງເອີ້ນວ່າອາຈານຄົນທຳອິດ ສອນໃຫ້ເວົ້າໃຫ້ຈາ ເອີ້ນພໍ່ເອີ້ນແມ່ ເອີ້ນບຸກຄົນນັ້ນບຸກຄົນນີ້ ແລ້ວກໍເປັນອາຫຸເນຍະ ເປັນບຸກຄົນຜູ້ຄວນສັກກາລະ ເຄົາລົບນັບຖືບູຊາ. ນີ້ຈຶ່ງວ່າ ມີແມ່ມີພໍ່ເໝືອນກັບມີກອງບຸນໃຫຍ່ ຖ້າເຮັດຖືກ ເປັນກອງບຸນໃຫຍ່ ເພາະແມ່ພໍ່ນີ້ມີຜູ້ດຽວ ແມ່ກໍມີຜູ້ດຽວ ພໍ່ກໍມີຜູ້ດຽວ ມີສອງບໍ່ໄດ້ນະ. ແຕ່ວ່າເຮົາກໍເອີ້ນຜູ້ອື່ນໄດ້ວ່າພໍ່ ອາດຊິເປັນພໍ່ລ້ຽງນະ ແຕ່ຄວາມໝາຍໃນທີ່ນີ້ໝາຍເຖິງວ່າແມ່ພໍ່ຜູ້ໃຫ້ເກີດ ໃຫ້ກຳເນີດນະ ມີຜູ້ດຽວເທົ່ານັ້ນ ຫາເປັນສອງບໍ່ໄດ້ ບໍ່ເໝືອນກັບລູກມີຫຼາຍຄົນໄດ້ ຫຼືວ່າເມຍເອົາຫຼາຍຄົນໄດ້ ຫຼືວ່າຜົວເອົາຫຼາຍຄົນໄດ້ ແຕ່ແມ່ພໍ່ນີ້ຊິໄປຫາເອົາບໍ່ໄດ້ ຕ້ອງມີຜູ້ດຽວ. ອັນນີ້ຈຶ່ງວ່າເປັນສິ່ງທີ່ຄວນຄິດພິຈາລະນາ ຖືເປັນສຳຄັນ. ຜູ້ໃດທີ່ຍັງມີແມ່ມີພໍ່ ກໍຄວນປະຕິບັດຕາມໜ້າທີ່ຂອງຕົນໃຫ້ດີ ຈຶ່ງຈະປະສົບບຸນອັນຍິ່ງໃຫຍ່ຈາກແມ່ຈາກພໍ່ ທີ່ເພິ່ນຍັງມີຊີວິດຢູ່. ແລະ ອັນທີສອງ ຄະຫະປະຕັກຄິ ໄຟຄືຄະຫະບໍດີ. ຄະຫະບໍດີກໍຍ່ອມມີລູກ ພັນລະຍາ ຂ້າທາດ ຄົນໃຊ້ ກຳມະກອນ ນີ້ເອີ້ນວ່າຄະຫະປະຕັກຄິ. ໃນຄະຫະປະຕັກຄິນີ້ເປັນສິ່ງທີ່ຄວນສັກກາລະ ເຄົາລົບ ນັບຖືບູຊາ ບໍລິຫານໃຫ້ຢູ່ເປັນສຸກໂດຍຊອບ. ຄືຜູ້ຄອງເຮືອນນີ້ ຄືແມ່ພໍ່ຢ່າງທີ່ກ່າວມາແລ້ວ ກໍຕ້ອງມີລູກ ຄືໃນເຮືອນແມ່ພໍ່ຕ້ອງມີລູກ ແລ້ວກະຜົວເມຍ ຜົວກໍຕ້ອງມີເມຍນະ ແລ້ວກໍຕ້ອງມີຄົນໃຊ້ ຄົນງານ ກຳມະກອນຢູ່ໃນເຮືອນ. ສະຫຼຸບແລ້ວກໍຄືເປັນຄອບຄົວນະ. ຄະຫະບໍດີກໍຍ່ອມມີລູກ ພັນລະຍາ ຂ້າທາດ ຄົນໃຊ້ ຄົນງານ ກຳມະກອນ ເຫຼົ່ານີ້ແຫຼະເພິ່ນເອີ້ນວ່າ ໄຟຄືຄະຫະບໍດີ. ອັນນີ້ກໍຕ້ອງບໍລິຫານໃຫ້ຢູ່ເປັນສຸກໂດຍຊອບອີກ. ຖ້າປະຕິບັດບໍ່ດີກັບບຸກຄົນເຫຼົ່ານີ້ ກໍຍ່ອມຊິເດືອດຮ້ອນອີກ. ເພາະລູກ ເພາະເມຍ ເພາະຄົນໃຊ້ຄົນງານ ກໍຕ້ອງເອົາໃຈໃສ່ປະຕິບັດໃຫ້ຖືກຕ້ອງຕາມໜ້າທີ່ຂອງຕົນ ເພາະວ່າຕ່າງຄົນກໍຕ່າງເປັນໄຟທີ່ຈະໃຫ້ຄວາມຮ້ອນໄດ້ນະ ແຜດເຜົາໄດ້ ທຳລາຍກັນໄດ້ ທຳບໍ່ດີຕໍ່ກັນໄດ້ ຖ້າເຮັດບໍ່ຖືກນະ. ແລະໄຟທີສາມ ກໍຄືທັກຂິນະຍັກຄິ ໄຟຄືທັກຂິນະຍະບຸກຄົນ. ອັນນີ້ໝາຍເຖິງສະມະນະພາມ ຜູ້ເວັ້ນຂາດຈາກຄວາມມົວເມົາປະໝາດແລ້ວ. ສະມະນະພາມ ໝາຍເຖິງວ່າ ຜູ້ສະແຫວງຫາຄວາມສະຫງົບຫັ້ນແຫຼະ ສະມະນະພາມ ເໝືອນນັກບວດພວກເຮົານີ້ແຫຼະ ຜູ້ເວັ້ນຈາກຄວາມປະໝາດມົວເມົາ ຕັ້ງໝັ້ນຢູ່ໃນຂັນຕິ ແລະ ໂສລັດຈະ ຄືມີຄວາມຕັ້ງໝັ້ນຢູ່ໃນຄວາມອົດທົນ ເປັນບຸກຄົນທີ່ມີຄວາມອົດທົນຕໍ່ທຸກສິ່ງທຸກຢ່າງ. ໂສລັດຈະ ຄືຄວາມສະຫງຽມ ເປັນບຸກຄົນຜູ້ສະຫງຽມ ແລະ ກັບບຸກຄົນຜູ້ອົດທົນຕໍ່ສິ່ງທັງຫຼາຍທັງປວງທີ່ເຂົ້າມາກະທົບ ຊິເປັນອາລົມທີ່ໜ້າປາດຖະໜາ ຫຼື ບໍ່ປາດຖະໜາກໍແລ້ວແຕ່ ຄືອົດທົນຕັ້ງໝັ້ນ ເປັນຜູ້ຝຶກຕົນໄດ້ເປັນໜຶ່ງ ທຳຕົນໃຫ້ສະຫງົບໄດ້ເປັນໜຶ່ງ ທຳຕົນໃຫ້ເຢັນສະໜິດໄດ້ເປັນໜຶ່ງ. ອັນນີ້ຄືສະມະນະພຣາມ ຝຶກຕົນດີແລ້ວແຫຼະ ຝຶກຕົນແລ້ວກະທຳໃຈໃຫ້ສະຫງົບ ກະທຳຕົນໃຫ້ເຢັນສະໜິດ ເຂົ້າເຖິງນິບພານພຸ້ນແຫຼະ ເອີ້ນວ່າທັກຂິນະຍັກຂິ. ໃຜຄືທັກຂິນະຍະບຸກຄົນ? ເປັນສິ່ງທີ່ຄວນສັກກາລະເຄົາລົບນັບຖື ບູຊາບໍລິຫານໃຫ້ຢູ່ເປັນສຸກໂດຍຊອບ. ໄຟສາມປະການນີ້ ເປັນສິ່ງທີ່ຄວນສັກກາລະເຄົາລົບນັບຖື ບູຊາບໍລິຫານໃຫ້ຢູ່ເປັນສຸກໂດຍຊອບ. ຕ່າງຈາກໄຟສາມປະການຕົວກ່ອນ. ໄຟຄືມານດາບິດາ, ໄຟຄືຄະຫະບໍດີ, ມີລູກ ມີພັນລະຍາ, ຂ້າທາດ, ຄົນໃຊ້, ຄົນງານ, ກຳມະກອນ. ກະໄຟຄືສະມະນະພຣາມ ຜູ້ຝຶກຕົນດີແລ້ວ ຄວນກະທຳໃຫ້ດີໃນບຸກຄົນເຫຼົ່ານີ້. ແລ້ວໄຟຕໍ່ມາອີກປະການດຽວ ເພິ່ນເອີ້ນວ່າ ກັດທັກຂິ ໝາຍເຖິງໄຟເກີດຈາກໄມ້. ໄຟເກີດຈາກໄມ້ເຮັດແນວໃດ? ກໍຍ່ອມຈູດເຜົາຕາມການເວລາອັນຄວນ ກໍຍ່ອມດັງແຫຼະ. ໄຟເກີດຈາກໄມ້ ດັງແລ້ວເຮັດແນວໃດ? ກໍຍ່ອມຄອຍເບິ່ງຕາມການເວລາອັນຄວນ. ເບິ່ງແລ້ວເຮັດແນວໃດ? ກໍຍ່ອມດັບມອດຕາມການເວລາອັນຄວນ. ດັບມອດແລ້ວເຮັດແນວໃດ? ກໍຕ້ອງເກັບໄວ້ຕາມການເວລາອັນຄວນ. ອັນນີ້ຄືໄຟທີ່ເກີດຈາກໄມ້. ຄັນເຮົາບໍ່ຮັກສາ ໄຟອັນນີ້ກໍອາດຊິລຸກລາມໄໝ້ໄປໄດ້ ໄໝ້ວັດຖຸສິ່ງຂອງໄດ້. ເພິ່ນຈຶ່ງກ່າວໄວ້ວ່າ ເມື່ອດັງແລ້ວກໍຄອຍເບິ່ງ, ເບິ່ງແລ້ວກໍຕ້ອງມອດ, ມອດແລ້ວກໍຕ້ອງເກັບໄວ້ຕາມການເວລາອັນເໝາະອັນຄວນ. ຄັນບໍ່ດູແລກໍໄໝ້ໄດ້ຄືກັນ, ໄຟຈາກໄມ້ ໄໝ້ບ້ານໄໝ້ເຮືອນໄດ້, ໄໝ້ປ່າໄໝ້ດົງ ໃຫ້ຈິບຫາຍໄດ້ຄືກັນ. ເມື່ອພະພຸດທະເຈົ້າໄດ້ສະແດງທຳມະມາຮອດນີ້, ອຸກຄະຕະສະລີລະພາມກໍໄດ້ຂາບທູນວ່າ ຂ້າແຕ່ພະອົງ ທ່ານພະໂຄດົມຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍ. ພະໂຄດົມຜູ້ຈະເລີນ, ພາສິດຂອງພະອົງແຈ່ມແຈ້ງຫຼາຍ, ປຽບເໝືອນບຸກຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ, ສ່ອງໄຟໃນທີ່ມືດ, ດ້ວຍຕັ້ງໃຈວ່າຄົນມີຕາຈະເຫັນຮູບໄດ້. ພະໂຄດົມຜູ້ຈະເລີນ, ຂ້ານ້ອຍຂໍເຖິງພະຜູ້ມີພະພາກເຈົ້າ ພ້ອມທັງພະທຳ ແລະ ພະສົງ ເປັນທີ່ເພິ່ງ. ຂໍພະອົງຈົ່ງຈຳຂ້ານ້ອຍໄວ້ວ່າ ເປັນອຸບາສົກຜູ້ເຖິງທີ່ເພິ່ງຕະຫຼອດຊີວິດ ນັບຕັ້ງແຕ່ວັນນີ້ເປັນຕົ້ນໄປ. ອັນນີ້ຄືຟັງແລ້ວກໍເຂົ້າໃຈຫັ້ນນະ, ຈົນປະກາດຕົວວ່າຄຳຂອງພະອົງນີ້ແຈ່ມແຈ້ງຫຼາຍ ແລະ ກໍຍອມຮັບນັບຖືເຂົ້າເຖິງພະພຸດ ພະທຳ ພະສົງ ເປັນທີ່ເພິ່ງຈົນຕະຫຼອດຊີວິດ. ອັນນີ້ກໍຖືວ່າບໍ່ທຳມະດານະ. ແລະ ພາມກໍປະກາດວ່າ ຂ້ານ້ອຍຈະປ່ອຍງົວຜູ້ 500 ຕົວ ໃຫ້ຊີວິດພວກມັນ, ຊິປ່ອຍລູກງົວຜູ້ 500 ຕົວ, ລູກງົວແມ່ 500 ຕົວ, ແບ້ 500 ຕົວ, ແກະ 500 ຕົວ ໃຫ້ຊີວິດພວກມັນ, ໃຫ້ພວກມັນໄດ້ກິນຫຍ້າອັນຂຽວສົດ, ໄດ້ດື່ມນ້ຳອັນເຢັນສົດຊື່ນ, ໄດ້ຮັບລົມອັນເຢັນ ຈາກທີ່ກະກຽມມະຫາຍັນຢ່າງໃຫຍ່. ແຕ່ເມື່ອໄດ້ຟັງຄຳຂອງພຸດທະເຈົ້າແລ້ວ ເຂົ້າເຖິງຈິດເຖິງໃຈ, ລາວບໍ່ໄດ້ຂ້າສັດຈັກຕົວ, ສັດຕັ້ງ 2500 ຕົວ ປ່ອຍໃຫ້ຊີວິດພວກມັນ, ໃຫ້ມັນໄປຫາກິນຫຍ້າກິນນ້ຳ, ຮັບລົມອັນເຢັນສົດຊື່ນ. ສະແດງວ່າຄຳສອນຂອງພະພຸດທະເຈົ້າມີປະໂຫຍດມາກມາຍແນວນີ້. ໄດ້ຟັງແລ້ວ ກໍໄດ້ຂໍ້ຄິດຢູ່ຫຼາຍຢ່າງ ໃນທຳມະບົດນີ້. ຂໍ້ຄິດອັນທີໜຶ່ງກໍຄືເວົ້າເລື່ອງການເງືອດສາດຕາ ທັງກາຍ ທັງວາຈາ ທັງໃຈ ເປັນການກະທຳທີ່ຜິດ ເປັນການສະແຫວງຫາທາງບໍ່ດີ ຫາທາງທຸກຄະຕິ ເປັນການທຳອະກຸສົນ ເປັນການທຳບາບ. ແລ້ວກໍມາເວົ້າເລື່ອງໄຟສາມປະການ ເປັນສິ່ງທີ່ຄວນລະຄວນເວັ້ນ ບໍ່ຄວນເສບ ໄຟລາຄະ ໂທສະ ໂມຫະ. ແລ້ວກະຕໍ່ມາອີກ ໄຟທີ່ຄວນສັກກາລະ ເຄົາລົບນັບຖື ບູຊາບໍລິຫານອາຍຸເປັນສຸກໂດຍຊອບ ກໍຄືໄຟຄືມານດາບິດາ ໄຟຄືບຸດພັນລະຍາ ຂ້າທາດ ຄົນໃຊ້ ຄົນງານ ກຳມະກອນ ໄຟຄືສະມະນະພຣາມ. ອັນນີ້ເປັນສິ່ງທີ່ຄວນສັກກາລະ ເຄົາລົບນັບຖື ບູຊາບໍລິຫານອາຍຸເປັນສຸກໂດຍຊອບ. ສ່ວນໄຟທີ່ເກີດຈາກໄມ້ ເຮົາກໍໄດ້ໃຊ້ຢູ່ເປັນປະຈຳ ດັງ ຄ່ອຍເບິ່ງ ຄ່ອຍມອດ ແລ້ວກໍເກັບໄວ້. ອັນນີ້ກໍຖືວ່າໃຫ້ເຮົາໄດ້ຄິດ ໄດ້ພິຈາລະນາໄຕ່ຕອງໃນຄຳສອນຂອງພຸດທະເຈົ້າ ເພື່ອໃຫ້ເຮົານຳເອົາໄປປະຕິບັດໃຫ້ແຈ່ມແຈ້ງ ເໝືອນກັບອຸກຄະຕະສະລີລະພຣາມ ທີ່ໄດ້ຟັງທຳມະບົດນີ້ແລ້ວ ເກີດຄວາມເຂົ້າໃຈດີນະ ສາມາດລະການບູຊາຍັນໄດ້ ເຫັນໂທດຂອງການເງືອດສາດຕາ ທັງກາຍ ທັງວາຈາ ທັງໃຈ ເຫັນຄຸນໃນການອອກຈາກການກະທຳຈາກສິ່ງເຫຼົ່ານັ້ນ. ອັນກໍຂໍໃຫ້ເຮົາທັງຫຼາຍໄດ້ນຳເອົາໄປປະພຶດປະຕິບັດໃຫ້ແກ່ຕົວເຮົາເອງ ເພື່ອລະບາບອະກຸສົນທັງຫຼາຍ ເພື່ອສ້າງບຸນສ້າງກຸສົນໃຫ້ແກ່ຕົວເຮົາເອງໃຫ້ຍິ່ງໆຂຶ້ນໄປ ສົມກັບເຮົາໄດ້ຖືຄຳສອນຂອງພຸດທະເຈົ້າ ຖືສາສະໜາພຸດ ກໍຕ້ອງລະຕ້ອງເວັ້ນໃນສິ່ງທີ່ບໍ່ດີບໍ່ງາມ ມາກະທຳເອົາສິ່ງທີ່ດີທີ່ງາມ ແລະ ໄຟສາມກອງນີ້ ໄຟພາຍໃນໄດ້ເຜົາໃຈໃຫ້ສັດໂລກເກີດທຸກໂສກ ໂລກດີ້ນຮົນບົນກອງໄຟ ເພາະໝູ່ສັດພັດມີເຊື້ອເຫຍື່ອໄຟໃຫຍ່ ຖືກເຜົາໄໝ້ໃຫ້ຮົນຮ້ອນນອນບໍ່ເຢັນ. ລາຄັກຄິ ນີ້ກອງໄຟໃຈລາຄະ ຕົວໂລພະກ້າຕັນຫາ ຫາໃສເຢັນ ກຳໜັດກ້າພາຈິດໃຈໃຫ້ລຳເຂັນ ທັງວັນເວັນເປັນຢ່າງນີ້ອັກຄີເຜົາ. ໂທສັກຄິ ນີ້ກອງໄຟໃຈໂທສະ ທຳລາຍຫະພາໃຈຕົນຈົນຫງອຍເຫງົາ ລຸກລາມໄໝ້ໄປຫຼາຍບ່ອນ ຮ້ອນບໍ່ເບົາ ແທບຊິເອົາເຈົ້າຂອງຢູ່ສູ້ບໍ່ໄຫວ. ໂມຫັກຄິ ນີ້ກອງໄຟໃຈໂມຫະ ບໍ່ຮູ້ລະວ່າຄຸນໂທດໂຫດຢ່າງໃດ ສັດຈະທຳອຳປິດບັງຍັງບໍ່ໄຂ ຍ້ອນວ່າໄຟໃຈໂມຫະພາລຸ່ມຫຼົງ. ມະນຸດເອີຍ ເຄີຍຄິດແນ່ແລຫຼືໃດ ວ່າກອງໄຟໄໝ້ລຸກທ່ວມພວມເຜົາຕົນ ຄວັນແລະແສງແຍງບໍ່ເຫັນເປັນເຜົາປົນ ປຸຖຸຊົນວົນຄວາມຮ້ອນບໍ່ຖອນໄຟ. ໃນທີ່ສຸດແຫ່ງທຳມະເທສະນາ ຂໍທ່ານທັງຫຼາຍຈົ່ງຈະເລີນງອກງາມໄພບູນໃນພຸດທະສາສະໜາໃຫ້ຍິ່